ໂອ້ ໝານ້ອຍໆ ອັນນີ້ກະ ບໍ່ຕຸ້ຍປານໃດແລ້ວບັດນີ້ເນາະ ໝາ ບໍ່ໄດ້ແທ້ ເຮົາເຮັດນີ້ມັນກະຍາກຄືກັນເດ້. 15 ເປົາພໍບໍ່ ສ່ຳນີ້ບໍ່ ຫຼືວ່າມັນເຕັມເຫຼືອ? ຮະ? 15 ຖອນກັນຂຶ້ນເນາະ ພໍຢູ່ດອກ ພໍເນາະ. ເອົາ ພີ່ນ້ອງເອີຍ ດຽວມື້ນີ້ກະຊິເຂົ້າໄປຫາທາງນ້ອງດອກແຄເພິ່ນກ່ອນ. ເຫັນທາງວ່າບຸນຄົງລາວວ່າ ໂອ້ ອຸປະກອນຊິເຮັດຫ້ອງນ້ຳ ພີ່ນ້ອງເອີຍເນາະ ກຳລັງຊິເດີນທາງມາແລ້ວວ່າເນາະ. ເພິ່ນຈະເອົາລົງບ່ອນໃດເດ້ ເພິ່ນຊິຂຸດບ່ອນໃດ ພີ່ນ້ອງເອີຍ ຂຸມຫ້ອງນ້ຳຢູ່ບ່ອນນີ້ບໍ ຫຼືວ່າຈັ່ງໃດເນາະ. ເພາະເພິ່ນກໍຍັງບໍ່ໄດ້ເຂົ້າໄປຖາມເພິ່ນຈັກເທື່ອເລີຍ ພີ່ນ້ອງເອີຍເນາະ ຍັງບໍ່ໄດ້ອັນນັ້ນຢູ່ ຕັ້ງແຕ່ລາວໄດ້ຮັບໂຊກຫຼົ່ນແບບມາລັວໆເລີຍ ພີ່ນ້ອງເອີຍເນາະ. ຊ່ວງນີ້ຖືວ່າກຳລັງມາແຮງເນາະ ສຳລັບນ້ອງດອກແຄເນາະ ຫຼືວ່າສາວດອກແຄ ພີ່ນ້ອງເອີຍເນາະ. ໂຊກຫຼົ່ນທັບທາງບ່າວບຸນຄົງເນາະ ເທື່ອລະ 20 ລ້ານ ພີ່ນ້ອງເນາະ. ເຫັນທາງບ່າວບຸນຄົງມາແຈ້ງເນາະ ເລື່ອງໄຟ ເລື່ອງຫ້ອງນ້ຳເນາະ ຖືວ່າຂ່າວດີຫຼາຍຢ່າງເລີຍ ພີ່ນ້ອງເນາະ. ເອົາຊະ ພີ່ນ້ອງເນາະ ເພິ່ນຊິມາມື້ນີ້ບໍ່ ອັນວ່າອັນອຸປະກອນເຮັດຫ້ອງນ້ຳນີ້ ພີ່ນ້ອງເອີຍເນາະ. ເພິ່ນສັ່ງບລັອກສັ່ງໄມ້ວ່າເນາະ ກຳລັງມາແລ້ວວ່າ ກຳລັງນັ່ງຄອງຄອຍຖ້າຢູ່ແລ້ວກໍໄດ້. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນຕອນນີ້ກໍ ໂອ້ ຖືວ່າມີລົມແດ່ ມື້ເຊົ້ານີ້ ໂອ້ ອົບເອົ້າດີພີ່ນ້ອງເອີຍເນາະ ເອົ້າແຮງ. ອັນນີ້ກໍແດດຢູ່ ແຕ່ວ່າບໍ່ເອົ້າປານໃດເນາະ ມີລົມເຢັນໂວຍໆແດ່ຈັກໜ່ອຍ. ໂອ້ ມືດເນາະພີ່ນ້ອງເອີຍ ມຸມກ້ອງບໍ່ໄດ້. ໄປຊະ ດຽວຈັ່ງໃດກໍໄປເບິ່ງນຳກັນເນາະ ເພິ່ນຊິມາແລ້ວບໍ່ ຫຼືວ່າ ແລ້ວກໍເບິ່ງກ່ອນ ເພິ່ນຊິເອົາລົງບ່ອນໃດ ໄວ້ບ່ອນໃດ ພີ່ນ້ອງເອີຍເນາະ ລົດເພິ່ນຊິລົງແບບໃດເນາະ. ໄປ ໂອ້ຍເນາະ ໂອ້ ໂອ້ ຕຽງຊິຫຼຸດເດີ ໂອ້ ເນາະ. ມາແຕ່ໃສນັ້ນ ບໍ່ ມາແຕ່ໃສ? ມາແຕ່ເອົາເສື້ອ ເອົາເສື້ອ ຊັກເສື້ອຢູ່ພຸ້ນບໍ່? ໂດຍ ບໍ່ໄດ້ຊັກຢູ່ນີ້ບໍ່? ຢ້ານເປືອງນ້ຳ. ບໍ່ແມ່ນ ບໍ່ມີບ່ອນຊັກ. ເອົ້າ ກໍນ້ຳມີຢູ່ ບໍ່ມີບ່ອນຊັກ. ມີ ແຕ່ວ່າອັນນັ້ນ ເອົ້າ ແປ້ນນ້ອຍໆ. ຮະ? ແປ້ນນ້ອຍໆ. ອັນຖູເສື້ອບໍ່? ໂດຍ. ແປງຖູຫັ້ນບໍ່? ຖູອັນໃສ່ໄມ້ຫັ້ນບໍ່? ໂດຍ. ມັນນ້ອຍ. ໂດຍ. ນີ້ນະ ແຜ່ນສັງກະສີນະ ມັນໃຫຍ່ ປະຕູເຮືອນນະ. ເອີ ນະເຊື່ອ. ຮະ? ອັນນີ້ ເອີ ນະເຊື່ອ ເນາະ. ມັນກໍຄ້າຍຊິຂາດໝົດແລ້ວເດ້. ໂດຍ ໃຫ້ວ່າອັນເພິ່ນຊິມາສົ່ງອຸປະກອນຫ້ອງນ້ຳບໍ່ມື້ນີ້? ໂດຍ. ຄິດວ່າຊິເອົາລົງບ່ອນໃດ? ເອົາລົງບ່ອນນີ້. ຮະ? ເອົາລົງບ່ອນນີ້. ບ່ອນໃດ ບ່ອນໃດ? ມັນຕຽມການ ມີໄມ້ກັບອີ່ຫຍັງກ່ອນ ບລັອກບໍ່? ໂດຍ. ແລ້ວກະເຫັນວ່າອັນນັ້ນ ຫຶ? ປູນບໍ່ ປູນເອົາໄວ້ຢູ່ພຸ້ນ ປູນໄວ້ໃນນີ້ບໍ່? ໂດຍ ແບບວ່າໄວ້ບ່ອນນີ້ ຢ້ານຝົນຕົກແລ້ວມັນປຽກເດ້. ແມ່ນແນວມັນແຫຼະ. ເອົາ ຫ້ອງນ້ຳນີ້ຕັ້ງໝ່ອງໃດນະ? ຕອນນັ້ນວ່າຊິຕັ້ງບ່ອນນີ້ ແຕ່ວ່າປ່ຽນໃຈໄປເຮັດບ່ອນນັ້ນອີກ. ຕັ້ງບ່ອນນີ້? ໂດຍ ແຕ່ປ່ຽນໃຈແລ້ວ. ປ່ຽນໄປຢູ່ບ່ອນໃດບັດ? ເຮັດບ່ອນນັ້ນ. ໄປ ໄປ ບ່ອນໃດ? ບ່ອນຫ້ອງນ້ຳ ຫ້ອງນ້ຳເພິ່ນຍັງບໍ່ໄດ້ເຄີຍຖາມລາວຈັກເທື່ອພີ່ນ້ອງເນາະ. ໂອ້ ຊິມາມຸມນີ້. ໂດຍ ອັນນີ້ແຫຼະ ແບບວ່າມື້ເຊົ້ານີ້ລົກໝົດຫຍ້າແຖວນີ້ ແລ້ວກະວ່າຊິຕັ້ງບ່ອນນີ້. ຕັ້ງບ່ອນນີ້? ໂດຍ. ແບບວ່າມັນໄກເຮືອນ. ກະດີຄືກັນເນາະ ເພາະວ່າມຸມນັ້ນບາງເທື່ອເຮົາໄດ້ຕັ້ງເຮືອນຕັ້ງຫຍັງອີກເນາະ. ໂດຍ. ມຸມນີ້ມັນກະເໝາະຢູ່ ແບບວ່າມັນໄກນ້ຳແດ່ເດ້. ນ້ຳກະຢູ່ນີ້ເນາະ ເຮົາລົງມາກະຢູ່ນີ້ເລີຍ. ໂດຍ. ອີກຢ່າງຫ້ອງນ້ຳມັນຊິໄຫຼລົງນີ້ເລີຍເນາະ. ໂດຍ. ອາບນ້ຳອາບຫຍັງກະສະບາຍ. ໃຫ້ເຂົາຂຸດອັນນັ້ນບ່ອນນັ້ນ. ຫຶ? ໃຫ້ເຂົາຂຸດ ຂຸດຢູ່ລຸ່ມພຸ້ນ. ໂດຍ ບ່ອນນີ້. ໃຜຊິຂຸດບາດນີ້? ອັນນັ້ນຜູ້ໄປສ້າງຫ້ອງນ້ຳນັ້ນແຫຼະ ລາວຂຸດຫ້ອງນ້ຳ ແລ້ວກະເຮັດຫ້ອງນ້ຳພ້ອມເລີຍ. ແລ້ວກະຊິສ້ອມແຊມເຮືອນເລີຍ ຊິໃສ່ປະຕູຄືນເລີຍ ປະຕູໜ້າຕ່າງ ແລ້ວກະລູກຕິ່ງ ແລ້ວກະຂັ້ນໄດ. ເຈົ້າໃດ? ເຈົ້າອັນເພິ່ນເຮັດອັນທີ່ຜ່ານມານີ້ບໍ່? ບໍ່ ອັນນີ້ເຈົ້າໃໝ່. ເຈົ້າໃໝ່. ໂດຍ. ອໍ ແຕ່ວ່າບັດນີ້ນັ້ນ ອັນໂຕນີ້ນະຈ້າງບໍ່ບັດນີ້ນະ? ໂດຍ ໂຕນີ້ຈ້າງ ຊຸດກ່ອນນັ້ນອ້າຍເຂີຍ ເພິ່ນມາຊ່ອຍຊື່ໆ ໂດຍ ອັນນີ້ເພິ່ນບໍ່ວ່າງເລີຍເນາະ. ໂດຍ ກໍເລີຍບໍ່ໄດ້ມາເຮັດໃຫ້. ໂດຍ ມີແຕ່ວ່າເຮົາຈ້າງເອົາບັດນີ້. ກັບຈ້າງເພິ່ນຂຸດຫ້ອງນ້ຳຫ້ອງໃນນີ້ລວມເບິດເລີຍ. ໂດຍ ລາຄາເທົ່າໃດບັດນີ້? 7.5 ລ້ານ ລວມທັງສ້ອມແຊມນັ້ນນະ? ໂດຍ ສ້ອມແຊມເຮືອນ 2 ລ້ານລະເອົາ. ໂຕນີ້ລະ 5.5 ລ້ານ ໂຕນີ້ລະ 5.5 ລ້ານ. ໂດຍ ອໍ ຜູ້ອັນນະ ພໍ່ນ້ອງຊາຍພາມື້ນັ້ນບໍ່? ໂດຍ ລາວມາເຮັດຈັກຄົນ? ບໍ່ຮູ້ຄືກັນ ໝູ່ລາວ ບໍ່ໄດ້ຖາມລາວ. ຢ້ານສອງຄົນບໍ? ໂດຍ ໂດຍ ມາຂຸດຢູ່ນີ້ເນາະ. ໂດຍ ຕັ້ງຢູ່ນີ້ໄດ້ບໍ່ ອັນຫ້ອງນ້ຳນະ? ໂດຍ ຕັ້ງຢູ່ນີ້ເລີຍ. ແຕ່ວ່າອຸປະກອນເອົາລົງ ບລັອກຫຍັງລົງ ຕ້ອງລົງພຸ້ນ ບໍ່ໄດ້ແຕ່ຂົນມາເນາະ. ໂດຍ ລົດມັນມາບໍ່ໄດ້ເດ້ ແບບວ່າລົດເຂົ້າບໍ່ໄດ້ເນາະ. ເຂົ້າບໍ່ໄດ້. ມີຫ້ອງນ້ຳບັດນີ້ເນາະ. ໂດຍ ສະບາຍແລ້ວນີ້ ນ້ຳກໍມີນະ ບໍ່ຕ້ອງແລ່ນໄປຟາກນັ້ນບາດນີ້ ເນາະ. ແລ້ວກະໄຟຟ້ານຳ ຍັງມີໄຟຟ້າພ້ອມ. ໂດຍ ເຕັມລະບົບເລີຍເນາະ. ໂດຍ ສະບາຍແລ້ວ ມີໄຟຟ້າເລີຍພີ່ນ້ອງເອີຍເນາະ. ສະບາຍ ເພາະວ່າຫຼັກໆເລີຍຢູ່ໃນສາມສີ່ຫຼັງຄານີ້ບໍ່ມີໄຟຟ້າເນາະ. ໂດຍ ຕອນນີ້ກະທາງນັ້ນກະຊິມີ ທາງນີ້ກະຊິມີ ຊິມີທຸກຫຼັງເລີຍບັດນີ້ເນາະ. ໂດຍ ຄັນບໍ່ມີກະເຮືອນຈະດີນະ ຍັງບໍ່ມີເນາະ. ເອົາ ດີໃຈນຳເນາະ. ໂດຍ ໃສ່ຫ້ອງນ້ຳນະ ແມ່ນຫຍັງດອກ ວ່າບຸນເຈັບທ້ອງກໍຈະໄດ້ແລ່ນເຂົ້າງ່າຍແດ່ເນາະ ມັນມີນ້ຳມີຫຍັງ. ໂດຍ ອັນນີ້ສະບາຍ ແບບວ່ານ້ຳກະໄຫຼຕະຫຼອດເນາະ. ແບບວ່າຫ້ອງນ້ຳເຂົາຄົງມີເວລາຝົນຕົກອີ່ຫຍັງ ນ້ຳກະມັກຢຸດເດ້ ມັນຕັນເນາະ. ໂດຍ ແມ່ນຢູ່ ແລ້ວກະບໍ່ມີນ້ຳ. ອັນນີ້ເຮົາມີນ້ຳປະປາແດ່ເນາະ ເປີດເຂົ້າໃສ່ອ່າງໄວ້. ໂດຍ ໃສ່ອ່າງໄວ້ແຫຼະ ສ່ວນຫຼາຍກະບໍ່ຄ່ອຍໄດ້ໃຊ້ດອກ ຄັນຜູ້ເຖົ້າເນາະ ໃຊ້ກັນສອງຄົນກໍບໍ່ເປືອງເນາະ. ໂດຍ ຜູ້ເຖົ້າສ່ວນຫຼາຍເພິ່ນມັກເຂົ້າປ່າເດ້ ເພິ່ນບໍ່ມັກເຂົ້າຫ້ອງນ້ຳເນາະ. ຜູ້ເຖົ້າບ້ານເຮົາມັນແຕກຕ່າງເດ້ກັບຜູ້ເຖົ້າໃນເມືອງ. ອັນນີ້ມີຫ້ອງນ້ຳແລ້ວແມ່ກໍສະບາຍຄືກັນ. ລາວເຂົ້າຫ້ອງນ້ຳກໍແບບວ່າລາວບໍ່ຄ່ອຍແບບວ່າ ອັນນັ້ນ ບໍ່ຄ່ອຍອາຍ ແບບວ່າເຂົ້າຫ້ອງນ້ຳເນາະ. ລາວເຂົ້າໄດ້ເດ້. ໂດຍ ໂດຍ ເຂົ້າໄດ້ເນາະ. ບາງຄົນມັນອາຍທີ່ເຂົ້າຫ້ອງນ້ຳເນາະ. ໂດຍ ບໍ່ກ້າເຂົ້າວ່າ ຜູ້ເຖົ້າແປກຄືກັນເດ້ເນາະ. ອັນນີ້ໄດ້ປັດກວາດທາງມື້ເຊົ້າເນາະ. ໂດຍ ເອົາ ຕອນນີ້ນະ ທາງບ່າວບຸນຄົງເພິ່ນມາລໍກ້ອນບລັອກເນາະ ກັບໄມ້ເນາະ. ໂດຍ ທີ່ຊິມາເຮັດຫ້ອງນ້ຳນີ້ແຫຼະພີ່ນ້ອງເອີຍ ແຕ່ວ່າຍັງບໍ່ທັນມາເນາະ. ໂດຍ ປູນນີ້ກະໄວ້ຕາລ່າງກ່ອນ ເອົາໄວ້ບ່ອນນີ້ເນາະ ສຳບາຍເວລາເຂົາເຮັດເນາະ. ມາພີ້ຢ້ານມັນໄກ ເພິ່ນຍໍນະ ເພິ່ນຊິບໍ່ຍໍມາໃຫ້. ມີແຕ່ວ່າເຮົາໄປຕຽມອັນວ່າໄມ້ ໄມ້ເປັນໝອນອັນຮອງປູນ ບໍ່ໃຫ້ເວລາຝົນຕົກມາມັນຈັ່ງບໍ່ໄຫຼເຂົ້າ ມັນຈັ່ງບໍ່ແຂງເນາະ. ຫາໄມ້ໄປ ໄວ້ຕາລ່າງກ່ອນ ໄວ້ເພິ່ນມາ ເພາະວ່າເພິ່ນຊິລົງມືເຮັດເລີຍບໍ່? ໂດຍ ຄັນວ່າມັນ ແບບວ່າເຄື່ອງຂອງມັນຄົບແລ້ວ ແບບວ່າອຸປະກອນຄົບແລ້ວ ລາວກໍຊິເຮັດເລີຍ. ເອົາໄມ້ນັ້ນນີ້ ໄມ້ອັນພື້ນ ອັນນີ້ກອງບ່ອນນີ້ເນາະອ້າຍເນາະ. ຮະ? ວ່າເອົາໄວ້ຢູ່ບ່ອນຕາລ່າງບ່ອນນີ້ເດ້ ປູນເດ້ເນາະ. ຄັນຝົນຕົກມັນຊິບໍ່ປຽກບໍ່? ຝົນຕົກ ເອົາໄວ້ໝ່ອງແມ່ຕູ້ຫັ້ນເນາະ. ເຂົ້າລົດບໍ່ໄດ້ ເຂົ້າລົດບໍ່ໄດ້. ໂດຍ ບັງລົດ. ໂດຍ ຄັນໄວ້ຢູ່ນອກກະຢ້ານເດ້ລົດ ຢ້ານລົດເສຍອີກ. ຢູ່ນີ້ກໍໜ້າຈະໄດ້ຢູ່ດອກ ແຮງບໍ່ມີເງິນຊື້ລົດ ຈັກໜ້ອຍລົດເສຍກໍບໍ່ມີລົດຂີ່ນະ. ໂດຍ ໂດຍ ຊິໄດ້ຢູ່ດອກເນາະ ເພິ່ນມາກະເອົາອັນວ່າດ້ວນພື້ນແດ່. ຄັນວ່າຝົນຕົກກະເອົາແພບາດອີ່ຫຍັງຄຸມໄວ້ກໍໄດ້ເນາະ. ມີຢູ່ເນາະ. ໂດຍ ແພບາດມີຢູ່. ໂດຍ ຊັ້ນກໍໄດ້ ແລ້ວກະສັງກະສີແບບວ່າອັນນີ້ເດ້. ໂອ້ ໄດ້ຢູ່ດອກ ໂອເຄ ເນາະ. ເຮົາວາງນີ້ກໍໄດ້ ແຕ່ວ່າເອົາໄມ້ມາຮອງ ໄດ້ດາວປານໃດ ຄັນເມຍຈະໄອ້ແພບາດຊ່ອງເອົາຄຸມປາເອີມ. ໄດ້ຢູ່ ໄດ້ຢູ່ ແບບວ່າມັນຍ່ອຍຊື່ໆ ບໍ່ແມ່ນມັນຊິສາດເຂົ້າໄປເນາະ. ເພາະວ່າອີກຢ່າງກໍບໍ່ໄດ້ປະໄວ້ດົນຫັ້ນນະ. ໂດຍ ກະມາ ແບບວ່າຊ່າງກໍເຮັດເລີຍ. ອຸປະກອນມາກໍແມ່ນເລີ່ມເລີຍ ເລີ່ມເຮັດເລີຍ. ແຕ່ວ່າລົດເພິ່ນກໍລົງໄດ້ຢູ່ເນາະ. ໂດຍ ແຕ່ວ່າເພິ່ນຍັງບໍ່ທັນມາພີ່ນ້ອງ ທາງບ່າວບຸນຄົງກໍມາລໍຖ້າຢູ່ລາວວ່າເນາະ. ສັ່ງອຸປະກອນເຮັດຫ້ອງນ້ຳມາໃຫ້ມື້ນີ້ພີ່ນ້ອງເອີຍ. ຮ້ອນແດ່ບາດນີ້. ກຽມ ຮ້ອນ ຢ້ານຝົນຕົກບໍ່ຕອນແລງເນາະ. ບໍ່ເລາະບໍ່ເຫຼືອມື້ນີ້. ຄັນທອດເອົາຕ້ອງເອົາ. ອ້າວ ເຈົ້າຊິບໍ່ດັງບໍ່ໄຟຫວາ? ຮະ? ລະວ່າໃຫ້ເຕັງເທິງໆໄຟນີ້ ກະວ່າຊິບໍ່ດັງບໍ່ໄຟນະ? ຄັນບໍ່ດັງກະເຕັງໂລດ. ເອີ ໃຫຍ່ມາໂລດ. ຕຽມບ່ອນໄວ້ປູນ. ດາຕະມັດຈຸກີລະເຈີນະ. ນາຍເລີກະເອໂຕກະຕີໃນຊ່ອງເລີໃນນາດາບັນນາຍ. ຍັງມີບ່ອນໄວ້ ຈັກເປົາ ລາວສັ່ງມາຈັກເປົາ? ປະມານ 15 15 ເນາະ. ໂດຍ. ໄມ້ປີ້ງ ໄມ້ປີ້ງ. ເອີຍ ປີ້ງຫຍັງນະ? ອົວ ເອີ ປີ້ງຫຍັງນັ້ນ? ຮຽບຮ້ອຍ. ບໍ່ ຍັງ. ໂອ້ ຍັງບໍ່ໄດ້ແຊບ. ສຸກແລ້ວບໍ່? ສຸກ ແຕ່ຢ້ານເບິ່ງນີ້ຍັງບໍ່ທັນສຸກເນາະ. ໄດ້ຢູ່ ປີ້ງອີກ ຍັງບໍ່ສຸກຂ້າງໜຶ່ງ. ຕົກໃຈເດ້ ບ່າວໄຫຼເນາະ. ເນາະ ຊ່າງເຮັດ ເອີຍ ປີ້ງອົວ ໄຟກະດັບໝົດແລ້ວ ມັນຊິໄໝ້. ບໍ່ໄໝ້ແລ້ວ ໄດ້ຢູ່ ຄ້າງໄວ້ນະ ຢ້ານແຕ່ໝາໄດ້ຄາບໄປ. ໂດຍ. ເນາະ ປີ້ງອົວ ອົວຫວານບໍ່? ໂດຍ. ປີ້ງອົວຫວານ ຍັງບໍ່ມາຢູ່ເນາະ ອຸປະກອນເນາະ. ຕະເບິ່ງຈຸກີ ຕະເບິ່ງໃນມັນເນົ່າ. ເອົາຂວາງໄວ້ແບບນີ້ບໍ່? ໂດຍ. ແບບວ່າເອົາໄມ້ແລ້ວກໍຈັ່ງນັ້ນ. ຮ້ອນ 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 ຮ້ອນກໍຮ້ອນເດ້ ເພິ່ນຮ້ອນນີ້ກະ ຮ້ອນແບບນີ້ ຝົນຊິຕົກ ແມ່ນຫຍັງ ເຫັດປວກອອກອີກບໍ່ເນາະ? ທາງນີ້ບໍ່ຄ່ອຍມີເນາະ ເຫັດປວກເນາະ. ເຫັດປວກບໍ່? ມີຄືກັນ ແຕ່ວ່າມີບໍ່ຫຼາຍ. ບໍ່ຫຼາຍເນາະ. ໂດຍ. ທາງບ້ານນີ້ ໂອ້ ອອກນີ້ຫຼາຍ ຕອນອອກໃໝ່ນັ້ນໂລແພງ. ໂລເທົ່າໃດເຂົາຂາຍເຫັດປວກ? ໂອ້ຍ ໂລ 3-4 ແສນພຸ້ນ ໂລໜຶ່ງ. ບໍ່ກ້າກິນແລ້ວເນາະ. ເອົ້າ ບໍ່ກ້າກິນເດ້ລະ ແພງເກີນ. ບໍ່ກ້າຖາມລາຄາຊ້ຳ. ເອົາ ເອົາ ເຄຍ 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 ເຄຍພື້ນທີ່ ຈັກໜ້ອຍຖືກຈິບ່າວບຸນເນາະ. ເອີ ບໍ່ຖືກດອກ. ແມ່ນບໍ່? ຊິເອົາໄມ້ຕົວນີ້ບໍ່ມາ? ເອົາໄມ້ຕົວນີ້ຫຍັບມານີ້ບໍ່? ຫຼືວ່າເອົາຕົວນີ້ຫຍັບມານີ້? ບໍ່ ຊິເອົາໄມ້ຕົວນັ້ນເຕັງທາງກາງ. ຮະ? ຕົວໃດ? ຍາວຢູ່ບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ມາ ມາ ໃສ່ ແບບນີ້ ໄດ້ຢູ່ ພໍເນາະ. ໄດ້ຢູ່. ມັນຄືຕ່ຳ ຕົວນີ້ຄືສູງ. ເອີ ຕ່ຳກໍເອົາມາຮອງອີກ. ເຮົາກໍເອົາຕົວນີ້ ເອົາກ້ອນຫີນລົງເລີຍ ນີ້ຕົວນີ້ ຕົວມັນສູງກັນ ກ້ອນຫີນ. ເອົາຮອງກໍໄດ້ ເອົາກ້ອນຫີນຮອງກໍໄດ້. ນີ້ ແບບນີ້ກໍໄດ້ເນາະ. ປານລະ ເອີ ຍົກເອົາຕົວໃຫຍ່ນີ້ໂລດ ນີ້ ເອົາຕົວນັ້ນມາໃສ່ໃກ້ຕົວນີ້ໂລດ ຈັ່ງງ່າຍ. ເອົາຫຼັງດຽວ. ເອີ ຫຼັງເບຍນີ້ຄືໜັກ. ໜັກບໍ່? ຖືກນ້ຳຝົນບໍ່? ໂດຍ. ຮະ. ປະດອນກໍໂຕລະ. ເອົາອອກອີກບໍ່ພື້ນນະ? ສອດໄວ້ລຸ່ມເນາະ. ອງແບບນັ້ນນະບໍ່? ແປ້ນ ແປ້ນຕົວລະເພ ແປ້ນຕົວໄນອະ? ຮະ? ໃຫ້ຊິເອົາຕົວໃດອີກ? ລະວ່າເອົາແປ້ນຕົວນັ້ນລະວ່າ. ເອົາຕົວນັ້ນບໍ່? ໂດຍ. ເພາະນ້ຳພໍດີກໍໄດ້ແຫຼະ ມັນກໍຝົນມັນກໍບໍ່ເຂົ້າດອກ ມັນກໍບໍ່ປານນັ້ນດອກເນາະ ເຮົາກໍມີແນວປົກຢູ່. ໂອ້ ໂອ້ ໝານ້ອຍໆ ອັນນີ້ກະ ບໍ່ຕຸ້ຍປານໃດແລ້ວບາດນີ້ເນາະ ໝາ. ບໍ່ໄດ້ແທ້ ເຮົາເຮັດນີ້ມັນກະຍາກຄືກັນເດ້. 15 ເປົາພໍບໍ່ ຊ່ຳນີ້ບໍ່ ຫຼືວ່າມັນເຕັມເຫຼືອ? ຮະ? 15. ທ່ອນກັນຂຶ້ນເນາະ ພໍຢູ່ດອກ. ພໍເນາະ. ລຽງໆ ຂຶ້ນກັນ ພໍຢູ່ເນາະ. ໂດຍ ມັນກໍບໍ່ໄດ້ຫຼາຍປານໃດ. ແປະ ແປະ ຕົວຍາວໆ ຄືຍາວ. ນຸ ຫອມໝົດນະ ແປະຫອມ. ເອງ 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 ເອງ. ບັກເຖິກບໍ່ນີ້? ໂຕເຖິກ ເຖິກ ເອົາມາລ້ຽງກັນ. ດີໂດ ດີໂດ ບໍ່ແມ່ນປີໂປ້ບໍ່? ດີໂດ ດີໂດ. ໂອ້ ແຊ່ແຂງກິນເດ້ນີ້. ຫຍອກອີກ ຫຍອກອີກ ມີຫຍອກ ມີຫຍອກ. ໂອ້ ມັດຫຼາຍເນາະ ມັດແຕ່ໂຄກ. ໂອ້ ກັດອີກ ກັດອີກ ກັດຫຍອກອີກ. ມັນນອນຕະລາງ. ກັດຫຍອກອີກໄດ້ນີ້. ພໍດີນະ ລຽນນະ ລຽນຊ່ຳເດົາ ພີ່ນ້ອງເອີຍເນາະ. ເດົາ. ເອົ້າ ເກືອບ. ມາແລ້ວບໍ່? ເອົ້າ ວ່າໄປສົ່ງໄມ້ໃຫ້ບ່າວຈັນ. ສົ່ງຢູ່ໃສລະ? ສົ່ງຢູ່ໃສ? ຢູ່ບ້ານຊຳຫ້າ. ເຮັດຫຍັງເກາະ? ລາວເຮັດຫຍັງ? ເຮັດຫ້ອງນ້ຳຕິພຸ້ນກະ. ຫ້ອງນ້ຳບໍ່? ເຮັດຫ້ອງນ້ຳເນາະ. ເອົາ ໝາຕຸ້ຍພີ່ນ້ອງເອີຍເນາະ ຕຸບຸຢູ່ ໃຫຍ່ໄວດີ ບັກຕູບເນາະ. ເຫັບ ບໍ່ແມ່ນເຫັບ ມັດເນາະ. ດີໂດ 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 ດີໂດ. ບໍ່ແມ່ນປີໂປ້ພີ່ນ້ອງເອີຍເນາະ. ດີໂດ ປີໂປ້ໂຕດຳ. ປີໂປ້ໂຕດຳ. ອໍ ດີໂດ ດີໂດກັບປີໂປ້. ໂດຍ. ອໍ ໂດຍ ໂດຍ ມີທັງປີໂປ້ ມີທັງດີໂດ ໝາລາວກໍໄດ້ເນາະ. ໝາໝານເດ້ນີ້ ນີ້ແຫ່ນນີ້ ຫາແລ່ນນີ້ ໂອ້ ຫາແລ່ນນີ້ ໝານີ້ ຫາແລ່ນລົດຄົນນັ້ນແລ້ວ. ຫາແລ່ນ ຫາແລ່ນອັນວ່າໃສ່ ແບບວ່າລົດນີ້ ລົດທີ່ເຂົາແກ່ມາ ເຂົາມັກແລ່ນ. ບໍ່? ໂດຍ ແບບວ່າລົດທຳມະດາເຂົາບໍ່ແກ່ ແລ້ວເຂົາບໍ່ແລ່ນປານໃດ. ມີໝາແຫຼກຝາບໍ່? ບໍ່. ໂດຍ. ໝາໂຕໜຶ່ງນະ ຝາຟືນກາງນະສອງຟືນເນາະ ໃຫຍ່ນະຟືນດຽວ. ຄືເນາະ. ຊ່ຳນີ້ນີ້ໃຫ້ຟືນກາງກໍໄດ້. ແປະເລີນະ ໄປເອີຍ ແປະດູເຊີ ດູເຊີ. ຮ້ອງອັນນັ້ນກໍໄດ້ລະ ເທີນ ເທີນ ເທີນຂຶ້ນ ມັນໄດ້ລະນີ້ ໄດ້ລະ. ຄັນວ່າບໍ່ພໍ ມັນບໍ່ໄດ້ຫຼາຍປານໃດ. ໂດຍ. ແຕ່ວ່າເພິ່ນມາເນາະ ເພິ່ນຍັງບໍ່ທັນມາ. ທາງນີ້ກະກຽມກ່ອນພີ່ນ້ອງເອີຍ. ເຮັດ ທີແລກນີ້ວ່າຊິຕັ້ງບ່ອນນີ້ຕິ? ໂດຍ. ມຸມນີ້ບໍ່? ໃຫ້ມຸມໃດ? ມຸມທຳອິດນະ ມຸມນັ້ນບໍ່ ຫຼືວ່າຈັ່ງໃດ? ບໍ່ມີ ບ່ອນ ມຸມນີ້. ໂດຍ. ບ່ອນນີ້. ໂດຍ. ໂອ້ ມັນ ບ່ອນນີ້ຊິວ່າໃຫ້ເຂົາຂຸດ ມັນບໍ່ເປັນນັ້ນເດ້ ມັນເປັນດິນໄຖມາ ມັນກໍເຈີນແລ້ວເນາະ. ອັນນັ້ນແຫຼະ ມັນເຈີນບ່ອນນີ້. ມັນຂຸດອັນນີ້ກໍມັນເປັນດິນອັນໄຖມາໄດ້ນີ້ນະ. ຕອນນັ້ນມັນເຈີນໝົດດິນ. ເປັນ ບໍ່ເປັນຂຸດໝ່ອງນີ້ນະ. ໂດຍ. ໝ່ອງນັ້ນຖືກແລ້ວເນາະ. ໂດຍ. ໝ່ອງນີ້ບໍ່ປານໃດ ກັບມັນໄກນ້ຳ. ໂດຍ. ທາງນັ້ນ ມຸມນັ້ນມັນໄດ້ພ້ອມ ມັນຢູ່ຊ່ວງນັ້ນນະ ໂອເຄແລ້ວເນາະ. ອັນນີ້ກະຕໍ່ໄປກະຕັ້ງເຮືອນຕັ້ງຊານສະບາຍເລີຍເນາະ. ໂດຍ. ໃກ້ແລ້ວຈັກ. ເນາະ ຕຳຖິ້ມເບິດເລີຍ ຕົ້ນຫຍັງລາວກໍໄດ້ ບໍ່ໄດ້ເຫຼືອຫຍັງເລີຍພີ່ນ້ອງເອີຍ ເພິ່ນໄຖຖິ້ມເບິດເນາະ. ໂດຍ. ອໍ ໝາກແຂ້ງລາວອ່ອນຄັກແທ້ນີ້ເນາະ ກິນກັບລາບນີ້ຄັກເດ້ນີ້ ນີ້ອ່ອນໆແບບນີ້ກິນພໍດີແຊບ. ອ່ອນໆ ອ່ອນ ໝາກເຂືອພວງ. ໝາກຫຍັງເກາະນີ້? ອັນນີ້ໝາກເຂືອໂຄນ ໄວ້ຕຳໃສ່ໝາກຫຸ່ງ ມັນອັນສຸກນະ. ໂດຍ. ແຊບເນາະ. ຕຳກັບຫຍັງກໍແຊບ ໝາກເຂືອ. ເອີ ມັນຊິສົ້ມໆເດ້. ໂດຍ. ເອົາ ໝາກເຂືອພວງກຳລັງອອກດອກເນາະ ແຕ່ອັນນີ້ມັນຢາກແກ່ໄປແລ້ວຕົວນີ້ ເອີ ຍັງບໍ່ທັນແກ່ ພໍດີ ຍັງສ່ຳນີ້ພໍດີແຊບ. ພໍດີແຊບ. ລວກກິນ. ລວກກໍແຊບ. ອ້າຍແຫຼະ. ເອີ ກິນບໍ່? ດຽວມາແລ້ວກ່ອນຈັ່ງເກັບເອົາ. ໂດຍ. ເນາະ ເອົາພິກປ່ຽນແລ້ວເນາະ. ບ່ອນສວນຜັກອັນກໍມີເບິ່ງ. ຫຼາຍເນາະ. ໂດຍ. ໂອເຄ ໂອເຄ ດຽວຈັ່ງໃດຫາເບິ່ງເມນູກິນກ່ອນ ຈັ່ງຫາປິດ ເພາະວ່າມັນຕ້ອງກິນກັບລາບ. ເອີ ລົມມາຊິ ໄຄແນ່ເນາະ. ໂດຍ. ລົມ ແລ້ວກໍຝົນນຳ. ເອົາ ປານຫຍັງ ພີ່ນ້ອງເອີຍ ຝົນນຳເລີຍ. ລົມກັບຝົນມາພ້ອມກັນ. ໂດຍ. ໂດຍ ໂດຍ ແຫຼະ ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າລໍຖ້າໄມ້ເພິ່ນມາເນາະ. ໂດຍ. ຍິ້ມຖ້າ ຍິ້ມຖ້າ ຊິໄດ້ຂົນບລັອກໄປພຸ້ນ ບໍ່ແມ່ນຫຍັງເນາະ ແຕ່ວ່າເພິ່ນເອົາລົງ ເພິ່ນຕ້ອງເອົາລົງນີ້ກ່ອນຢູ່ແລ້ວ ເອົາລົງຫັ້ນເດີ ແຖວຕົວໜ້າໃກ້ໆ ມາແລ້ວ ບັດອະນາຄົດມັນຈັ່ງໃກ້ ເອົາລົງໝົດ ບລັອກນະ. ໜັກບໍ່? ກໍບໍ່ໜັກປານໃດເນາະ ກໍຄືບລັອກອັນນະ. ບໍ່ ອັນນັ້ນສະໝັງ. ຮະ? ສະໝັງບໍ່? ຊີມັງບໍ່? ໂດຍ. ໜັກແລ້ວ. ໄດ້ 50 ໂລ. 50 ໂລເລີຍ. ໂດຍ. ເພິ່ນຍໍເອງເພິ່ນເນາະ ຍາກເນາະ ເພິ່ນເຮັດເອງເພິ່ນເນາະ. ຕໍ່ມະຂາມ ຕັດເນາະ. ໄປຊັ້ນ ມີແຕ່ລໍຖ້າອຸປະກອນເຮັດຫ້ອງນ້ຳມາກ່ອນພີ່ນ້ອງເອີຍເນາະ. ໄປ ໂດຍ ພົບເຈີກັນອີກຄັ້ງໜຶ່ງ. ສະບາຍດີເດີ ສະບາຍດີເດີເນາະ. ໂດຍ ໂດຍ ເອົາ ທາງນີ້ຕຽມກັບແມ່ເນາະ ຕຽມສະຖານທີ່ເອົາປູນໄວ້. ຮັງມົດແດງບໍ່? ຢູ່ໃສ? ອັນນີ້ ແມ່ນບໍ່? ບໍ່ແມ່ນເນາະ ຄືໆ ແລ້ວ. ບໍ່. ໝາກເໝົາກຳລັງເປັນເນາະ. ເຂົາເສຍຫຍ້າ. ຍາມເຂົາເສຍຫຍ້າເຂົ້າ ມັນຈັ່ງສຸກບໍ່? ໂດຍ. ໃກ້ແລ້ວ ໃກ້ແລ້ວ. ໂອ້ ຟືນເຮົາຫຼາຍໆເຕີບ ຕົ້ນມະຂາມ. ໄປໆ ຊະພີ່ນ້ອງເອີຍ ມີແຕ່ລໍເພິ່ນເອົາປູນ ເອົາແຮ່ ເອົາຊາຍມາເນາະ. ທາງບ່າວບຸນຄົງກຳລັງຖ້າຢູ່ພີ່ນ້ອງເອີຍ. ໄປຊະ ຄຶ້ມຟ້າຄຶ້ມຝົນມາແລ້ວ. ໄປເດີພີ່ນ້ອງ ພົບເຈີກັນໃໝ່ນະ. ສະບາຍດີ.